ເຮັດໄດ້ເທົ່າໃດເດ? 200,000 ປາຍ. 200,000 ປາຍ ລວມທັງຄ່າເຮັດທັງອັນນີ້ບໍ່ ຫຼືຈັ່ງໃດ? ແມ່ນ ແມ່ນ. 200,000 ເທົ່າໃດ? 15 ດອກແມ່ນບໍ່? ແມ່ນ. ຫ້າດອກ ພີ່ນ້ອງ. ດຽວ ລືມແລ້ວ. ສວຍງາມເລີຍ. ມີ FC ເອົາໃຫ້ນ້ອງປາເຢັງເນາະ ແຕ່ເຮົາບໍ່ຕ້ອງບອກນ້ອງປາເຢັງເທື່ອ ເຊີໄພຣສ໌ ມາກ່ອນ. ເອົາໄປເອົາທຸກຢ່າງມາໃສ່ ບໍ່ ເປັນຈັ່ງໃດແມ່? ບັດນັ້ນກ່ອນ ບໍ່ໄດ້ກັບງ່າຍເທື່ອ. ເອົາໄດ້ກັບງ່າຍກໍເອົາ ເອົາໄວ້ນີ້. ເອົາມາ ເອົາມາ ກໍເອົາມາ. ເອົາທອນເງິນໃຫ້ກັນເດ້. ເອົາໃຫ້ໝົດຊະ ເອົາຄ່າເຮັດເດ້. ບໍ່ ແໝ ຄວາມຈິງລະ FC ຊື້ໃຫ້ນ້ອງ. ເອົາໃຫ້ບໍ່? ດີໃຈນຳເດີ ເອົາໃຫ້ນ້ອງ FC ເພິ່ນໃຫ້ຊື້ນຳນ້ອງປາເຢັງ ແລ້ວກໍເອົາໃຫ້ນ້ອງປາເຢັງພ້ອມເລີຍ. ເຮັດງາມ. ສະບາຍດີ ສະບາຍດີນ້ອງປາ. ໂອ້ຍ ໄກແທ້. ຄລິບໃໝ່ ມາ ມາ ຖ່າຍສະບາຍດີ FC ກ່ອນ ເຮົາຈຶ່ງຊິໄປເກືອໝູ ເກືອໝາ ເກືອເປັດ ເກືອໄກ່ເນາະ. ປ້າໂທ້ ໄປບຸປ່າຢູ່ໃສມາ ເບິ່ງ ຫຍ້າຕິດເຕັມ. ໄປເອົາກົກກ້ວຍມາ. ສະບາຍດີ ສະບາຍດີເດີ ມາເຈີກັນອີກແລ້ວເນາະ. ຕອນຊ່ວຍນີ້ກໍມາຫານ້ອງປາເຢັງເນາະ ຄິດວ່າຕອນຊ່ວຍນີ້ຄິດວ່ານ້ອງປາເຢັງເຮັດຊ່ອດອກໄມ້ແລ້ວແລ້ວນະ ກໍເລີຍມາຕອນຊ່ວຍ ແຕ່ວ່າມັນບໍ່ແລ້ວເທື່ອເນາະ ກໍເລີຍມາອີກເນາະ ຕອນແລງນີ້ພໍດີແລ້ວ. ງາມແທ້ ງາມ. ບໍ່ນຶກສັ່ງຊ່ອດອກໄມ້ ຊິໃຫ້ຜູ້ສາວ ວັນວາເລນທາຍນີ້ພີ່ນ້ອງເນາະ. ງາມເລີຍ. ຈັກແສນນີ້ນະ? ຈັກລ້ານ? ຈະດີຫວາ? ແມ່ນ. ໂອ້ 200,000 ປາຍ. ໜຶ່ງ ສອງ ສາມ ຄ່າເຮັດໄດ້ເທົ່າໃດເດ? 200,000 ປາຍ. 200,000 ປາຍ ລວມທັງຄ່າເຮັດທັງອັນນີ້ບໍ່ ຫຼືຈັ່ງໃດ? ແມ່ນ ແມ່ນ. 200,000 ເທົ່າໃດ? 15 ດອກແມ່ນບໍ່? ແມ່ນ. ເອົ້າ ດຽວ ລືມແລ້ວ ເບິ່ງລາຄາກ່ອນ. ເບິ່ງລາຄາກ່ອນ. ໜຶ່ງ ສອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 15 ດອກ ພີ່ນ້ອງເນາະ. ງາມເລີຍ. ມີ FC ເອົາໃຫ້ນ້ອງປາເຢັງເນາະ ແຕ່ເຮົາບໍ່ຕ້ອງບອກນ້ອງປາເຢັງເທື່ອ ເຊີໄພຣສ໌ເນາະ. ນ້ອງປາເຢັງໄດ້ຍິນແລ້ວຊິ ຢ່າເຮັດຄືມື້ນັ້ນເດ້ ໄຟກະພິບກະພິບ. ອຶບ ຕັ້ງບໍ່ໄດ້ເນາະ. ເທົ່າໃດ? ຈ່າຍເງິນແລ້ວກໍຊິເມືອແລ້ວນີ້. ຮະ? 239,000. 239,000. ເອົາ ອັນໂຕ ອັນຕອນຊ່ວຍນີ້ຄືວ່າອັນນັ້ນຊັ້ນນະ ຄືວ່ານ້ອຍເດ້. ອັນນີ້ຄືໃຫຍ່ຊັ້ນນະ. ໂຕນີ້ຊ່ອໃຫຍ່ເດ້ ຊ່ອໃຫຍ່ເດີ. ໂດຍ. ເອົາ ລາຄາຄືກັນເດ້. ບໍ່ ເອົາ ບໍ່ແມ່ນ ໂຕນີ້ 239,000 ເນາະ. ມື້ຕອນຊ່ວຍນັ້ນເຮົາເບິ່ງຫັ້ນເນາະ. ແມ່ນ. ໂອ້ ງາມແຮງພີ່ນ້ອງເນາະ ງາມຄືເຈົ້າຂອງເລີຍ ເຫັນບໍ່? Are you married? ແປວ່າຫຍັງເກາະ? ຮະ? ບໍ່ຮູ້. Are you married? ດຽວຈ່າຍເງິນກ່ອນ ຊິເມືອແລ້ວ ນ້ອງກະຊິເກືອເປັດເກືອໄກ່. ຮະ? ບໍ່ໃສ່ເທື່ອ ບໍ່ໃສ່ເທື່ອ. ດຽວ ຈັບເອົາ ຈັບເອົາເລີຍ ຈັບເລີຍ ແບບ ດຽວໄປຮອດພຸ້ນ ຂີ້ຝຸ່ນ. ບໍ່ເປັນຫຍັງ ຈັກໜ້ອຍຈັ່ງໃສ່ກໍໄດ້. ບາງທີອາດຊິຣີວິວເດີ. ມາກ່ອນ. ເອົາໄປເອົາທຸກຢ່າງມາໃສ່ ເປັນຈັ່ງໃດແມ່? ບັດນັ້ນກ່ອນ ບໍ່ໄດ້ກັບງ່າຍເທື່ອ. ເອົາໄດ້ກັບງ່າຍກໍເອົາ ເອົາໄວ້ນີ້. ເອົາມາ ເອົາມາ ກໍເອົາມາ. ຂອງນ້ອງປາເຢັງ. ງາມແຮງພີ່ນ້ອງເນາະ ມີອັນໂຕກະເບື້ອອີກເນາະ ແລ້ວກໍມົງກຸດ. ອັນນີ້ເຂົາເອີ້ນອີຫຍັງເກາະ ນ້ອງປາ? ຮະ? ອັນນີ້ເຂົາເອີ້ນອີຫຍັງເກາະ? ຮະ? ເອີ້ນອີຫຍັງອັນນີ້ນະ? ມົງກຸດບໍ່? ແມ່ນ. ມົງກຸດ ງາມເນາະ. ງາມ. ແພງເນາະ. 200,000 239,000. ໃຫ້ 300,000 ໝົດເນາະ. 300,000 ເລີຍ. ເອົາ ເດີ ເອົາທອນເງິນໃຫ້ກັນເດ້. ເອົາໃຫ້ໝົດຊະ ເອົາຄ່າເຮັດເດ້. ບໍ່ ແໝ ຄວາມຈິງນະ FC ຊື້ໃຫ້ນ້ອງ. ເອົາໃຫ້ບໍ່? ເອົາໃຫ້ນ້ອງປາເຢັງ ແມ່ນ ເອົາ ເອົາ ເພິ່ນເອົາໃຫ້ນ້ອງໝົດແລ້ວນີ້ນະ ເອົາ ຄ່າເຮັດພ້ອມເດ້. ປ້າດ ພີ່ນ້ອງ ຂອບໃຈເດີຊັ້ນນະ ທັງໄດ້ເງິນ ທັງໄດ້ຊໍ່ດອກໄມ້ອີກ. ແທ້ນີ້ ໄອ້ໜຶ່ງແທ້ນີ້ ແມ່ນ FC ເພິ່ນຊື້ໃຫ້ນ້ອງປາເຢັງ ແຕ່ເພິ່ນບໍ່ໃຫ້ອອກຊື່ເນາະ. ໂອ້ຍ ຂອບໃຈເດີ ຂອບໃຈ ເດີ ຂອບໃຈ ຂອບໃຈ. ຊິເຊີໄພນ້ອງປາ ບໍ່ໃຫ້ນ້ອງປາ ງາມແດ່ຊິ ປ່ຽນໄດ້ບໍ່? ຮະ ແກະເສື້ອ ບໍ່ເປັນຫຍັງຕິ? ເອົາແກະ ຖ່າຍຮູບເນາະ ຊິເຊີໄພກໍບໍ່ບອກໃຫ້ນຸ່ງງາມແດ່ຊິ. ໂອ້ ໃຜຊິໄປບອກເນາະ ເຊີໄພເນາະ ໃຜຊິໄປບອກໃຫ້ນຸ່ງງາມເລີຍເນາະ. ແບບມາແບບກະທັນຫັນເລີຍ ວ່ານ້ອງປາເຢັງຕື່ນເຕັ້ນແຮງພີ່ນ້ອງເນາະ. ຕອນນີ້ກໍ 5 ໂມງແລ້ວ ຊິຄ່ຳແລ້ວ. ແທ້ ນຶກວ່າບໍ່ບອກໃຫ້ນຸ່ງງາມ ມາຖ່າຍຮູບກ່ອນ ມາຈັບ ເປື້ອນໝົດແລ້ວນີ້ ໃຫ້ຫົວວ່າ ຮະ ບໍ່ ອ້າຍຊິແຄປເອົາກ່ອນ ແຈ້ງດີບໍ່? ເອົາໄປກ່ອນເດີ ຢູ່ເບື້ອງນີ້ ຢູ່ນີ້ ເພາະວ່າແສງມັນມານີ້ ນີ້ຫວາ ໄດ້ ມາອີກຕຶ້ມກັນ ນີ້ແຫຼະ ແຖມຕະແຫຼມແຖມ ດີໃຈນຳເດີ FC ເພິ່ນໃຫ້ຊື້ນຳນ້ອງປາເຢັງ ແລ້ວກໍເອົາໃຫ້ນ້ອງປາເຢັງພ້ອມເລີຍວ່າຊັ້ນເນາະ. ເຂີນແຮງ ເຂີນແຮງ ເພິ່ນວ່າຊິຊື້ໃຫ້ວັນວາເລນທາຍແຫຼະ ວັນທີ 14 ກຸມພາ ແຕ່ວ່າເອົາໃຫ້ກ່ອນກໍໄດ້ ເພາະວ່ານ້ອງເຮັດສຳເລັດເດ້ ເນາະ ຮອດວັນວາເລນທາຍກໍຖ່າຍຮູບ ຖ່າຍຮູບນຳຜູ້ບ່າວ ບໍ່ແມ່ນໃດ ໂອ້ ງາມແຮງເນາະ. ແມ່ນ ງາມແຮງ. ຜູ້ໃດສົນໃຈຢາກໄດ້ຊໍ່ດອກໄມ້ງາມໆເນາະ ສັ່ງຊື້ນຳນ້ອງປາເຢັງໄດ້ເນາະ. ເບີໂທແມ່ນ 020 9 ແມ່ນເນາະ 9 ຮະ 9945108. ທັກມາໄດ້ເດີເນາະ. ໂອ້ ງາມແຮງ. ນ້ອງຊິເຮັດຫຍັງ? ໄດ້ແລ້ວ ເອົາໄປມ້ຽນເລີຍ ຂອງນ້ອງປາເຢັງເລີຍ. ໃຈເດີ ໃຈຂອບຄຸນ FC ເດີເນາະ. ໂອເຄ ຊິເກືອໝູບໍ່? ແມ່ນ ຊິເກືອໝູ ເກືອເປັດບໍ່? ແມ່ນ້ອງປາເຢັງກຳລັງໜຶ້ງເຂົ້າເປົ່າໄຟຢູ່. ສະບາຍດີ. ສະບາຍດີ. ເຫັນບໍ່? ແມ່ນມືດຈັກໜ້ອຍເນາະ ບໍ່ເປັນຫຍັງ. ແມ່ນ້ອງກຳລັງໜຶ້ງເຂົ້າຢູ່. ອ້າຍຢາໄປເກັບເງິນ ເຂົາເຕະກະຕໍເນາະ. ຕໍ່ໄປເຮົາຊິມາເບິ່ງນ້ອງປາເຢັງ ກຳລັງຊິເກືອໝູເມື່ອກີ້ພີ່ນ້ອງເນາະ. ເງິນທີ່ຊື້ດອກໄມ້ເມື່ອກີ້ແມ່ນເພິ່ນຝາກໃຫ້ນ້ອງປາເຢັງ. ດຽວໆ ແມ່ນຜູ້ດຽວກັນເດີ ອັນຜູ້ທີ່ ອັນເອົາໃຫ້ອັນມືຊ່ວຍນີ້ນະ ເປັນ 2000 ຊັ້ນຊະ ເງິນ 2000. ອໍ ເອົາໃຫ້ນ້ອງປາ 1000 ແລ້ວກໍຊື້ອັນດອກໄມ້ໃຫ້ນ້ອງປາຫັ້ນ ກໍແມ່ນຜູ້ດຽວກັນ. ເມື່ອກີ້ກໍ 650,000 ເນາະ ແຕ່ມາຊ່ວຍແມ່ນ 700,000 ບໍ່ມີໃບນ້ອຍ ບໍ່ເປັນຫຍັງ ໃຫ້ນ້ອງປາເລີຍ ຊື້ຂະໜົມກິນເນາະ. ໄປ ໃຈເດີ ຂອບໃຈ. ຊິເກືອຫຍັງ? ຊິເກືອເປັດນະ ເກືອໄກ່ ແມ່ນເນາະ. ເກືອໝູແລ້ວເຫຼືອບໍ່? ຍັງ. ອ່ະ ໄປເຮັດວຽກ ນ້ອງເຮັດວຽກ ເຮັດຕາມໃຈເລີຍ ຕາມໃຈນ້ອງເລີຍ ຊິເຮັດຫຍັງ? ນ້ອງປາຍັງບໍ່ໄດ້ຟັນຫົວໝູຄ່ະ. ເຮັດເລີຍ ເຮັດຫຍັງກໍເຮັດ. ນ້ອງ ຫຼືວ່ານ້ອງຊິນັ່ງຢູ່ກໍໄດ້ ນັ່ງຫຼິ້ນ ແຕ່ແມ່ຊິຕີເດ້. ມາ ອ້າຍຊິຊ່ວຍມາ. ນ້ອງປາເຮັດກໍໄດ້. ຮະ? ນັ່ງພີ້ຖ້າ ໄປເຮັດກໍໄດ້. ນັ່ງ ຫຼືວ່າຟັກຢູ່ນີ້ບໍ່? ບໍ່ ໃຫ້ນັ່ງຢູ່ນີ້ຖ້າ ນ້ອງປາຄ່ອຍເຮັດ. ບໍ່ ຟັກ ບໍ່ ຊິເບິ່ງນ້ອງນີ້ຟັກອັນນັ້ນນະ. ບໍ່ ນ້ອງຊິເອົາ ຈັບເອົາ. ອ້າຍນຶກບໍ່ໄດ້ເອົາກົ້ນມາ. ຮະ? ອ້າຍນຶກບໍ່ໄດ້ເອົາກົ້ນມາ. ບໍ່ໄດ້ເອົາກົ້ນມາ. ແມ່ນ. ໂອ້ຍ ຊິເຮັດແນວໃດລະບັດນີ້ນະ? ຍື່ນເອົາ. ນີ້ ໝາກລຳໄຍ ເພິ່ນໝາກລຳໄຍ ເປັນດອກແລ້ວເດ້. ອີກບໍ່ດົນກໍຊິໄດ້ກິນໝາກລຳໄຍອີກແລ້ວ. ຈະກິນຫຼາຍບໍ່ໄດ້ເດ້ ໝາກລຳໄຍ ເຈັບຄໍພີ່ນ້ອງ. ເປັດ ໄກ່ ໝູ ນ້ອງປາເຢັງຫຼາຍ. ມາເຮັດຫຍັງຫັ້ນນະ? ຮະ? ເຮັດຫຍັງຄືວ່າຍົກນ້ຳດື່ມຢູ່ຊັ້ນນະ? ຮະ? ມາຍົກຊ່ວຍກໍໄດ້. ບໍ່ ຮະ? ເຮົາຊິເອົາ ຈາກເຮັດເອົາ. ອໍ ເຮັດເອົາບໍ່? ໄດ້ແລ້ວ ໄດ້ແລ້ວ. ເຮັດຢູ່ນີ້ບໍ່? ແມ່ນ. ເຮັດຢູ່ນີ້. ມັນງ່າຍປານນີ້ແຫຼະບໍ່? ຮະ? ມັນງ່າຍແບບນີ້ເລີຍບໍ່? ມາເບິ່ງ ຈັກອັນນີ້ຕິ ເຮັດໃຫ້ນ້ອງເຈັບມືຫັ້ນນະ. ແມ່ນ. ໂອ້ ມັກອັນນີ້ ລະມັດລະວັງເດີ ໄປ. ໂດຍ. ໂອ້ ສຽງດັງບໍ່? ດັງ. ໂອ້ ກອງໆ ກັງໆ ໆໆ ແນ່ເນາະ. ເຂົາກໍຂຽນຮູບຕິດໄປນີ້ເລີຍ ຮູບຕົວໝູ ກັບຖົງຜ້າໄວ້ກ່ອນ ຮູບຕົວໝູພາສາຈີນ ຂອງຈີນນີ້ ໃນວຽງນະ. ເຈົ້າໄດ້ບໍ່? ເຂົາເຮັດຝັກຕົ້ນຢວກໂດຍສະເພາະເລີຍ. ອໍ ປ້າ ຄັນສາຍມັນຍາວນີ້ ເຮັດຢູ່ນອກນີ້ແຈ້ງດີ. ຈັ່ງຊີ້ບໍ່? ລະມັດລະວັງໄດ໋ນ້ອງປາເຢງເດີ ວຽກນຳຈັກ ຕ້ອງລະມັດລະວັງທຸກວິນາທີ. ເປີດຢູ່ໃສ? ດຽວ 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 ດຽວມາໝອກກໍໄດ້. ເປີດຢູ່ໃສ? ປິດປະຕູຫ້ອງນ້ຳກ່ອນເນາະ. ເຮົາບໍ່ເຈັບທ້ອງເທື່ອ. ເອົາ ດຽວ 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 ຊິເຂົ້າເບິ່ງວ່າມັນເຂົ້າໄດ້ບໍ່. ຄັນບໍ່ເຂົ້າ ອໍ ຄັນເຂົ້າບໍ່ໄດ້ແລ້ວຊິແກວ. ອໍ ຊິປ່ຽນບໍ່? ເຂົ້າໄດ້ບໍ່? ໄດ້ຢູ່ ໄດ້ຢູ່. ເຮີ້ຍ ເຮີ້ຍ ເຮີ້ຍ. ອ້າວ ເປັນໄດ້ບໍ່? ມັນຄືບໍ່ປິ່ນຊັ້ນນະນ້ອຍ? ກໍຍັງວ່າ ເນາະ ມັນເຄື່ອນກອງເດ້. ມັນເຄື່ອນກອງ. ລ້າງບໍ່? ລ້າງບໍ່? ແຮງໂພດ. ມັນໃຫຍ່ໂພດຕິ? ຮະ? ມັນໃຫຍ່ໂພດຕິ? ໄດ້ບໍ່? ຮະ? ໄດ້ໜ້ອຍໜຶ່ງ. ກິນໄຟຫຼາຍ. ຮະ? ມັນກິນໄຟຫຼາຍ. ວ່າ ຫຼາຍແລ້ວ. ໂອເຄບໍ່? ຮະ? ໂອເຄບໍ່? ຮະ? ໄດ້ຫຼາຍບໍ່? ສ່ຳນີ້ແຫຼະ ໂອເຄຢູ່ບໍ່? ແຕ່ວ່າເອົາມີດເອົາບໍ່? ມັນງ່າຍ ມັນໄວກວ່າບໍ່? ວ່າ ເຮັດຄົນງາມ. ຫຼາຍແລ້ວ. ຮະ? ນີ້ມັນໃຫຍ່ໂພດເນາະ ມັນໃຫຍ່ໂພດ. ຖ້າມັນນ້ອຍສ່ຳນີ້ມັນໄວຢູ່. ໄດ້ຫຼາຍ. ລະວັງ ລະວັງ. ນີ້ກໍແມ່ນບໍ່? ຮະ? ນີ້ກໍແມ່ນບໍ່? ແມ່ນ. ເອົາຕົວນ້ອຍເນາະ. ສຳເລັດໄປແລ້ວຕົ້ນໜຶ່ງ. ມັນໄວກວ່າເຮົາເອົາພ້າຟັກໆໆ ສັບໆໆ ບໍ່? ແມ່ນ. ບໍ່ເມື່ອຍບໍ່ແບບນີ້ນະ? ບໍ່ເມື່ອຍເນາະ. ແຕ່ມັນກິນໄຟຫຼາຍຕິ? ກິນຫຼາຍບໍ່? ບໍ່ຮູ້ຄືກັນ. ເສຍຄ່າໄຟເປັນແສນ. ແຕ່ມັນກໍທັນໃຈເນາະ. ແມ່ນ. ຕ້ອງເອົາຕົ້ນນ້ອຍເນາະ ເມື່ອກີ້ມັນຄືບໍ່ໃຫຍ່ແຮງ. ແມ່ນ ເມື່ອກີ້ໃຫ້ໃຫຍ່ໄດ້ໜ້ອຍໜຶ່ງດອກ. ໂອ້ ມັນມີດຢູ່ນີ້ ເບິ່ງກ່ອນ. ໂອ້ ດຽວຊິເອົາໂຕນີ້ອອກ. ອຸ້ຍ ລະວັງທີ່ສຸດ. ອຸ້ຍ ອາຍານ ກະເຮັດຕິ ເບິ່ງມີດ ໃບມີດມັນກະຢ້ານເນາະ. ຈັກນີ້ແມ່ນບໍ່ ເຮັດໃຫ້ມືນ້ອງອັນຂາດນະ? ແມ່ນ. ໄປຈົກມັນແມ່ນບໍ່? ແມ່ນ. ໂອ້ ເຂົາບໍ່ໃຫ້ຈົກ ເອົາແຕ່ຕົ້ນຢວກປ້ອນເຂົາຊື່ໆ. ອັນນີ້ມັນສຳລັບອັນນ້ອຍເນາະ. ແມ່ນ. ຕົ້ນນ້ອຍໆ. ແມ່ນ. ແຕ່ສ່ວນຫຼາຍບໍ່ໄດ້ໃຊ້ແມ່ນບໍ່? ເອົາແຕ່ອັນໃຫຍ່ເນາະ. ສ່ວນຫຼາຍໃຊ້ແຕ່ອັນໃຫຍ່. ແລ້ວໄປແລ້ວຕົ້ນ ຊິຊອຍຈັກຕົ້ນນ້ອງປາ? ດຽວເອົາໂຕນີ້ໄປກ່ອນວ່າເປັນແນວໃດ ພໍບໍ່? ອໍ ເກືອດິບເລີຍບໍ່? ແມ່ນ. ອໍ ມັນກິນດິບເນາະ ອ້າຍບໍ່ຮູ້ ຄິດວ່າຕົ້ມກ່ອນ. ບໍ່ແມ່ນເນາະ. ໂອເຄ. ນີ້ ໄປເບິ່ງແມ່ນ້ອງປາໜຶ້ງເຂົ້າເປົ່າໄຟກ່ອນ. ໄປ. ແມ່ນ້ອງປາອາຍບໍ່? ຕົ້ມນ້ຳອີ່ຫຍັງນະ? ນ້ຳ ແມ່ນ ໃບຫົວສີເຄົາແມ່ນບໍ່? ໂອ້ ມັນເປັນຢາແມ່ນບໍ່? ໂອ້ ແມ່ນ້ອງປາກະໝັ່ນເຫັນບໍ່? ລ້າງຖ້ວຍລ້າງບ່ວງເຫັນບໍ່? ນ້ອງປາເຢັງໝັ່ນກະຍ້ອນໄດ້ເຊື່ອແມ່ເນາະ ແມ່ດູໝັ່ນຂະຫຍັນກະ ນ້ອງປາເຢັງກະຂະຫຍັນນະ. ແມ່ໝັ່ນກວ່າແລ້ວ. ຮະ? ແມ່ໝັ່ນກວ່າ. ຄັນບໍ່ເຮັດກະບໍ່ມີໃຜເຮັດເນາະ. ເຮັດຫຍັງ? ນ້ອງປາວ່າຫຍັງເກາະ? ຮະ? ນ້ອງປາວ່າຫຍັງເກາະ ເມື່ອກີ້ອ້າຍບໍ່ໄດ້ຍິນ. ເອົ້າ. ຮະ? ດຽວຍັງວ່າແມ່ໝັ່ນກວ່ານ້ອງປາແລ້ວຊິ. ໂອ້ ມັນລະອຽດດີເນາະ. ມັນຊອຍລະອຽດດີເດ້ນີ້ ເຫັນບໍ່? ເອົາຫ້າມປົນໃສ່. ມັນຈະກິນດີບໍ່? ມັນກິນຈັ່ງໃດ? ສຽງມັນດັງຈັ່ງໃດ? ຮະ? ສຽງໝູກິນອັນນີ້ ມັນດັງຈັ່ງໃດ? ສຽງບໍ່ເປັນ. ອ້າຍເຄີຍລ້ຽງໝູນີ້ແຫຼະ ແຕ່ຕົ້ມບ່ອນໃຫ້ມັນ. ອໍ. ຕອນນ້ອຍນະ ໄປນັ່ງເຝົ້າອັນ ຟັງສຽງມັນກິນຫ້ຳຫັ້ນນະ ກັບບ່ອນຫັ້ນນະ ມັນສຽງມັນດັງເນາະ. ແມ່ນ. ບົກ ມັນແບບເປັນຕາແຊບຫັ້ນນະ. ແມ່ນ. ຕອນນັ້ນອ້າຍກະ ໂອ້ ອັນ ອ້າຍເອົາລົດຖີບເດ້ ເອົາຈັກກະຍານໄປຕາງເອົາບ່ອນ ຢູ່ບໍ່ໄກໆເດ້ ທາງພູກະຊຸກເອົາລົດຖີບລະຍູ້ເອົາ. ປ້າແຕ່ກີ້ ຄືນ້ອງເລີຍນະ. ບໍ່ແມ່ນອ້າຍຍ້ອງຕົວເອງເດ້. ຄວາມຈິງ ກໍຮູ້ຄືກັນ ແບບ ຄັນແຕ່ກີ້ຄັນມີໂທລະສັບນັ້ນກະຢາກຖ່າຍຮູບໄວ້ນະ ຖ່າຍວິດີໂອໄວ້ນະ. ແມ່ນ. ແຕ່ກີ້ອ້າຍມີແຕ່ອັນໂທລະສັບອັນຕັ້ງໂຕະຫັ້ນນະ. ມີປຸ່ມຫັ້ນເນາະ. ໂທຫາແຊັດຂໍ້ຄວາມກໍໄດ້ຕອນນັ້ນນະ. ກິນເງິນບັກຫຼາຍເດ້ແຕ່ກີ້ນະ. ບໍ່ມີອັນໂທລະສັບສຳຜັດນະ. ແມ່ນ. ງູນ້ອງປາເຢັງຍັງສາມໂຕ ໂຕໃຫຍ່ໂຕໜຶ່ງ ໂຕນ້ອຍສອງໂຕແມ່ນບໍ່? ສີ່ໂຕ. ສີ່ໂຕບໍ່? ໂອ້ ອ້າຍຄວາມຈຳສັ້ນແລ້ວ ມື້ນັ້ນກໍເບິ່ງຢູ່ແລ້ວ ແຕ່ບໍ່ຈື່. ຄິດຫຼາຍເລື່ອງໂພດ. ອັນນີ້ຕົ້ນກ້ວຍເນາະ ບໍ່ແມ່ນຕົ້ນຢວກ. ແມ່ນບໍ່? ຕົ້ນກ້ວຍ ກ້ວຍກັບຢວກ ຢວກມັນຢູ່ປ່າຫັ້ນນະ. ແມ່ນບໍ່? ໝາກປີປ່າ ເອີ້ນຢວກ. ອັນນີ້ຕົ້ນ ນ້ອງປາເອີ້ນຈັ່ງໃດ? ຮະ? ພາສາມົ້ງເອີ້ນຈັ່ງໃດ? ໄມ້ຢວກ ໄມ້ຢວກຢູ່ປ່າຫັ້ນນະ ແຕ່ວ່າແມ່ນຕົ້ນກ້ວຍເດ້ ບໍ່ແມ່ນຕົ້ນກ້ວຍເຮົາກິນ. ກະ ເອົາໝາກປີຫັ້ນນະ ເອົາໄປຊອຍໄປຊາ. ເຈົ້າ ຄືກັນ. ເຈົ້າ. ແມ່ນ. ອໍ ແບບເອີ້ນຄືກັນເລີຍ ແຕ່ວ່າອັນນັ້ນ ອັນຢູ່ປ່າເຮົາຈະເອີ້ນວ່າເຈົ້າກູຊິ ແລ້ວໂຕນີ້ຈະເອີ້ນວ່າແບບ Cháu nhớ cháu cho gì. Cháu nhớ cháu gì. ຍາກແທ້. ຍາກເດ້ ຍາກເດ້ ໜ້ອຍໜຶ່ງເດ້ກໍ. ໂອ້ ມັນຄືຊິໄດ້ແລ້ວ. ບໍ່ໃສ່ໝົດບໍ່? ຮະ? ບໍ່ໃສ່ໝົດບໍ່? ບໍ່. ອັນນີ້ເກືອເປັດ. ໂອ້ຍ ຜົມນີ້ກໍໄດ້. ຮະ? ຜົມນີ້ກໍໄດ້. ໂອ້ ຜົມຍາວໂພດ ຕັດກ່ອນ ຕັດປະໄວ້ກ່ອນ ບາດນັ້ນແລ້ວວຽກຕໍ່ໃສ່ອີກເນາະ. ລ້າງມື ມັດຜົມກ່ອນ. ບໍ່ຕັດຜົມບໍ່? ບໍ່ມັກບໍ່? ມັກຍາວໆເນາະ. ເຮັດຄືອັນ ວ່າລ້ຽງເປັດກ່ອນບໍ່? ເກືອເປັດກ່ອນບໍ່? ແມ່ນ. ອໍ ເກືອເປັດກ່ອນເນາະ ຈຶ່ງເກືອໝູ. ເອີ ມາ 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 ກິນເຂົ້າ ກິນເຂົ້າ ມາ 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 ມາ. ເອີ ໄປ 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 ໄປ. ໄກ່ກໍກິນ. ໂອ້ ໄກ່ນ້ອງປາຍິງຫຼາຍແຮງ ເຫັນບໍ່? ໄປ. ແຕ່ແຕ່ກີ້ນີ້ອ້າຍບໍ່ມີເປັດ ມີໄກ່ຫຼາຍໃດ໋ ມີແຕ່ໝູຫຼາຍ. ໝູນີ້ເຈັດແປດໂຕພຸ້ນນະ. ເປັດໄກ່ນີ້ບໍ່ໄດ້ລ້ຽງຫຼາຍ. ເປັດນ້ອຍບໍ່? ໄກ່ນ້ອຍບໍ່? ໂອ້ ງາມເນາະ. ເອົ້າ ມັນຄືບໍ່ຢູ່ຫ້ອງນັ້ນຊັ້ນ? ເຂົ້າໄປທາງພີ້ເອົາ. ເອົ້າ ມັນເຂົ້າທາງໃດນີ້? ຮະ? ມັນເຂົ້າທາງໃດ? ທາງນີ້. ໂອ້ ນີ້ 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 ໂອ້ ນ້ອງປາບໍ່ຕາບມັນບໍ່? ຮະ? ນ້ອງປາບໍ່ຕາບມັນບໍ່? ຮະ? ນ້ອງປາບໍ່ຕາບນີ້? ດຽວແຫຼະ ໃສ່ແລ້ວມັນກໍເຂົ້າ ມັນກໍອອກໄປທາງນັ້ນຄືເກົ່າ. ເດ້ ແລ້ວເນາະ ວຽກເນາະ ອາບນ້ຳ ເກືອໝູ. ຮະ? ເອີ ເກືອໝູ ລືມ ລືມ ຍັງໝູ. ໂອ້ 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 ອ້າຍບໍ່ອາບນ້ຳເທື່ອ ເປັນຫຍັງ? ເອົາ ຢ່າເຝົ້າ ຢ່າເຝົ້າ. ເອີຍ ຍັງຕົວນີ້ ຍັງຕົວໜຶ່ງ. ມາ ມາ ມັນຢ້ານອ້າຍເດ້ ອ້າຍເປັນ ອ້າຍໜ້າຕາຄືໂຈນເດ້ ຢ້ານ. ໂອ້ ໜ້າຕາບໍ່ຜ່ານເຈົ້າເລີຍ ອ່ານແຕ່ເຈົ້າບໍ່ຕອບ. ເອົາ ເກືອໝູບັດນີ້. ນ້ອງປາໄປໃສ່ກັນນ້ຳໄປເດີ ຢ່າລຳຄານອ້າຍເດີນະ. ຢ່າຟ້າວລຳຄານອ້າຍເດີ. ບໍ່ ບໍ່ລຳຄານ. ລຳຄານກໍບອກກັນເດີ ຊິບໍ່ສະເອີໄປທັກເຈົ້າອີກ ຮູ້ຢູ່ວ່າບໍ່ມີສິດ ມັນຜິດຕັ້ງແຕ່ແອບຮັກແລ້ວລະ ຫງຸດຫງິດກໍບອກກັນດ້ວຍ. ເຄີຍຟັງເພງນີ້ບໍ່? ຫຶ? ເຄີຍ. ເພງຂອງຜູ້ໃດ? ລຳເພີນແມ່ນບໍ່? ແມ່ນບໍ່? ຂ້ອຍກໍບໍ່ແນ່ໃຈ. ລາວກໍເລີຍບໍ່ຕອບ. ນ້ຳເຕັມຕະຫຼອດບໍ່? ວ່າເປີດຢູ່ພຸ້ນເນາະ. ໂອ້ ມີຫຼາຍກອກເລີຍເນາະ. ແມ່ນ. ເອົ້າ ທາງນີ້ກໍມີເປັດເດ້ເນາະ. ແມ່ນ. ແຍກເນາະ. ແມ່ນ ແຍກ. ມັນມີຫຼາຍ. ອໍ ຄັກໆ ລ້ຽງເປັດນີ້ມີໃສ່ຕາໜ່າງເຫຼັກ. ຄົນຂະຫຍັນ ຄົນຂະຫຍັນຍ່ອມໄດ້ຮັບສິ່ງດີໆ. ຊ່ວຍກັນເຮັດເນາະ. ແມ່ນ. ແມ່ເຮັດກິນ ນ້ອງປາຍິງ ເກືອເປັດ ເກືອໄກ່ ເກືອໝູ ເກືອໝາ. ສອງຄູ່ບໍ່? ແມ່ນ ນີ້ເອົາໄປໃຫ້ໝູນ້ອຍ. ເອີ ໝູນ້ອຍເນາະ ໝູນ້ອຍມັນບໍ່ກິນ ມັນກິນກ້ວຍບໍ່ໄດ້ເທື່ອບໍ? ກິນໄດ້ ແຕ່ວ່າແບບບໍ່ໄດ້ຢາກ ມັນບໍ່ກິນຫຼາຍບໍ? ແມ່ນ. ອໍ ມັນບໍ່ເກັ່ງ ບໍ່ເກັ່ງຄືແມ່ມັນເທື່ອເນາະ. ໂອ້ຍ ຜົມນ້ອງ ບໍ່ມັດກ່ອນ ບໍ່ລ້າງ ຮະ? ດຶງກໍຊິສະຜົມ. ສະຜົມບໍ? ໂອ້ ຜົມຍາວພຸ້ນເນາະ. ແມ່ນ. ຄືອາລິຕາ ອາລິຕາສາວຜົມຍາວແມ່ນບໍ່? ຢາກຮູ້ລະພິມເບິ່ງຢູທູບເດີ ພາສາໄທ ອາລິຕາສາວຜົມຍາວ ອອກກ່ອນ. ດຽວເອີ້ນຊື່ນ້ອງປາຊື່ຫຼິ້ນວ່າ ອັນ ອ້າຍຜົມຍາວ ເອື້ອຍຜົມຍາວຊີ້. ເອື້ອຍຜົມຍາວ ນ້ອງຜົມຍາວ ນ້ອງຜົມຍາວຊີ້ເນາະ. ມາຫາຊ່ວຍບໍ່? ໄດ້ ໄດ້ ນ້ອງປາເຮັດໄດ້. ກາມໃຫຍ່ແລ້ວເນາະ ກາມໃຫຍ່. ໄມ່ເປັນໄລຫຼອກ ฉัນເຈັບຈົນຊິນແລ້ວ. ແມ່ນຶກມີແຕ່ເວົ້າຫຼາຍເນາະ. ໂອ້ ເວົ້າຫຼາຍບໍ່ພໍ ຍັງຮ້ອງເພງອີກ ຮ້ອງເພງຖືກກັບໃຜແດ່. ອັນນີ້ວິດໆ ດຶກໆ ຢູ່ ຮ້ອງກໍບໍ່ສຸດອີກ. ນີ້ຄືວິຖີຊີວິດຂອງສາວຜົມຍາວເນາະ ຢູ່ບ້ານກິ້ວແຄມ ເມືອງພຽງ ແຂວງໄຊຍະບູລີ. ໄດ້ຊື່ໃໝ່ແລ້ວບັດນີ້ນະ. ຮະ? ໄດ້ຊື່ໃໝ່ແລ້ວ. ແມ່ນ ສາວຜົມຍາວ. ສາວຜົມຍາວ ຍາວຈົນເກືອກຂີ້ໝູ. ແທ້ເມື່ອກີ້ນີ້ນ້ອງໄປເຄຍອັນນັ້ນ ແລ້ວມັນໄປເກືອກໆ ຢູ່ອັນບ່ອນອັນນັ້ນເດ້. ອັນນີ້ໝູນ້ອຍ ເບິ່ງໝູນ້ອຍນ້ອງປາກ່ອນ. ໂອ້ ມັນຢ້ານອາຍເດ້. ຄົນກໍຢ້ານອາຍ ສັດກໍຍັງຢ້ານອາຍ ນຶກຄືໂຈນ. ມັນບໍ່ກິນເດ້ ມັນຂັດຢາກກິນຊີ້ນ ມັນຂັດຢາກກິນຊີ້ນຕິ. ເອີ ນ້ອງປາ. ຮະ? ອັນນີ້ບໍ່ແມ່ນດິນນ້ອງຕິ? ຕົວໃດ? ອັນນີ້ ຕົວນີ້ຫວາ? ແມ່ນ. ແມ່ນ. ດິນນ້ອງໝົດຫວາ? ໂດຍ. ອໍ ບໍ່ຂາຍນ້ອງປາເຢງນີ້ນະ ປາຍົງ. ອັນນີ້ຂອງອ້າຍ ອ້າຍຊື້ນຳອ່າວມາ. ອໍ ຊື້ນຳອ່າວ. ໂດຍ. ຜູ້ໃດນະ? ຢູ່ເທິງນີ້ ບໍ່ແມ່ນນະ? ບໍ່ ອ່າວອັນຫຍັງເກາະ ນ້ອງຊາຍພໍ່ເລີຍ. ອໍ ຄັນໄດ້ສ່ຳນີ້ນີ້ ໂອ້ ຄັກເນາະ ຢາກໄດ້ສ່ຳນີ້ນະ ແຄບກວ່ານີ້ກໍໄດ້ນະ ນ້ອງປາຍົງນະ ເອົາຕັ້ງເຮືອນໄດ້ ແຕ່ຕ້ອງໃຫ້ມັນຢູ່ມໍ່ນ້ຳ ໃກ້ນ້ຳນະ ມັນຈຶ່ງສະດວກ ບໍ່ລຳບາກ. ມີແທ້ ອ້າຍຊື້ນຳອ່າວມາໄດ້ ຈັກຮ້ອຍລ້ານນະ? ບໍ່ ຕອນນັ້ນແທ້ ຊື້ປະມານ 60 ປາຍ 70 ນີ້ຕິ ແຕ່ວ່າສະໄໝນັ້ນແບບ ເງິນບໍ່ເຟີ້ເທື່ອຕິ? ແມ່ນ ແລ້ວແບບ ອໍ ຂາຍເທົ່ານີ້ແບບ ແນວໃດເຂົາເຈົ້າຂາຍເທົ່ານີ້ກໍແພງສຸດແລ້ວ. ອໍ ແບບມີບາງຄົນເຂົາເຈົ້າກໍບໍ່ ຕອນນີ້ຮອດຕື້ລ້ານບໍ່? ຮະ? ຕອນນີ້ຄັນຂາຍຮອດຕື້ບໍ່? ຮອດຕື້ບໍ່? ດຽວນີ້ນະ ບໍ່ຮູ້ຄືກັນ. ໂອ້ ແຕ່ວ່າຕອນນັ້ນອ້າຍຊື້ແທ້ແບບ ແນວໃດ ຍັງມີຂະໜົມ 500 ຢູ່ໃດ໋ 500 ຍັງຊື້ໄດ້ຂະໜົມຢູ່ໃດ໋ ສະໄໝນັ້ນນະ. ອໍ ໂອ້ ຖືວ່າແພງແລ້ວຊັ້ນນະ 50-60 ເນາະ. ແມ່ນ. ບໍ່ແມ່ນ 50-60 ພັນເນາະ 50-60 ລ້ານເນາະ. ຄືວ່າຢູ່ນີ້ແບບຢູ່ໜອງໄປໜ້ອຍໜຶ່ງເດ້ ຢູ່ໜອງໄປໜ້ອຍໜຶ່ງແທ້ 20 ປາຍ ແລ້ວກະຢູ່ນີ້ແມ່ນ 40 ປາຍ. ແມ່ນ. ອໍ ກໍຖືກຢູ່. ແມ່ນຜູ້ສາວບໍ່ຫັ້ນ? ແມ່ນ ນ້ອງປາຈົວ. ນ້ອງປາຈົວ ດຽວໆ ນ້ອງປາຈົວຄົນງາມ. ໂອ້ ນ້ອງປາຈົວບໍ່ຫຼຽວເບິ່ງເຮົາຊ້ຳ. ຢ້ານແຫຼະ ເຮົາເບິ່ງນ້ອງປາເຢັງຄົນງາມກໍໄດ້ ເບິ່ງຄົນອື່ນແລ້ວເນາະ. ດຽວ ສູ້ຊີວິດແຮງ ສູ້ຊີວິດ. ດຽວເດີ ແລ້ວລະບໍ່ ວຽກນະ? ແລ້ວ ເກືອຊ້ຳ. ຕົວນີ້ຫວາ? ແມ່ນ. ແມ່ເກືອແລ້ວນະ. ແມ່ເກືອແລ້ວບໍ່? ໂດຍ. ອໍ ແລ້ວລະເນາະ. ອາບນ້ຳແມ່ນບໍ່? ຍັງ. ຮະ ເຮັດຫຍັງ? ມື້ໜຶ່ງກ່ອນຄ່ອຍອາບ. ບໍ່ ຊິເຮັດຫຍັງຕໍ່? ກະບໍ່ເຮັດຫຍັງແລ້ວ. ເຮັດຫຍັງແລ້ວ? ໝົດແລ້ວ. ວຽກໝົດແລ້ວເດ້. ເອີ ນັ່ງພັກຜ່ອນມື້ໜຶ່ງຊັ້ນ. ເທີ ລ້າງຖ້ວຍລ້າງບ່ວງບັດນີ້. ສາວຜົມຍາວ ເອີ້ນຊື່ອັນນ້ອງປາເຢັງ ຊື່ໃໝ່ ສາວຜົມຍາວ ຜົມລາວຍາວນະ. ຄົນຫວຽດນີ້ຄືຊິມັກຄັກນະ ສາວຜົມຍາວ ຕັດໄປຂາຍໃຫ້ຄົນຈີນ ຄົນຈີນເອົາໄປໃສ່ສະແດງໜັງ ເຫັນບໍ່? ຄົນຈີນສະແດງໜັງ ຜົມຄົນລາວເຮົາໝົດແລ້ວຫັ້ນນະ. ຄົນຫວຽດນາມເຂົາມັກເລາະຊື້ອັນຜົມ ເອົາໂມງ ເອົາຊອຍ ເອົາສະຫຼອຍອີ່ຫຍັງມາປ່ຽນເອົາຜົມເຮົາ ແລ້ວໄປຂາຍໃຫ້ຄົນຈີນຕໍ່ ໄດ້ເງິນບັກຫຼາຍໆລ້ານ. ກັບກ່ອນເດີ. ຊິກັບລະເດີ. ຊິໃຫ້ອ້າຍນອນນີ້ເລີຍຊັ້ນນະ? ເອີ ນອນນີ້ໃຫ້ໄດ້. ນອນນີ້ໄດ້ບໍ່? ເອີ ກາງເຕັນນອນຢູ່ນີ້ກໍໄດ້ເນາະ. ເອີ ມັນເຢັນດີເດ້ ອາກາດເຢັນດີເດ້. ບໍ່ໄດ້. ບໍ່ໄດ້ນະ. ນອນຢູ່ຄຸ້ມໄມ້ຫັ້ນ. ເອີ ໂອ້ ໃຫ້ນອນໃນເຮືອນ. ໂອ້ ນອນໄດ້. ໂອ້ ອ້າຍບໍ່ໄດ້ອາບນ້ຳ. ອາບນ້ຳກະນອນໄດ້. ຮະ? ນອນໄດ້. ໂອ້ຍ ບໍ່ໄດ້ດອກ. ໄດ້. ເຮືອນນ້ອງປາເຢັງຊິເປື້ອນ. ໂອ້ ປົກກະຕິກໍເປື້ອນຢູ່ແລ້ວ. ປົກກະຕິກໍເປື້ອນ ບໍ່ເປື້ອນ. ແທ້ໆ ປົກກະຕິກໍເປື້ອນຢູ່ແລ້ວ. ເຂົ້າໃນເຮືອນ. ຮະ? ຊິເຂົ້າໄປນອນເຫລອ? ຍັງບໍ່ໄດ້ອາບນ້ຳເທື່ອ ຊິນອນແລ້ວ. ເຂົ້າໄປນອນແລ້ວ. ໃສ່ເກີບບາດເນາະ. ເດີ ແມ່ນ້ອງປາເຢັງກຳລັງຟັງນິທານຢູ່ ນີ້ເຫັນບໍ່? ບໍ່ໄດ້ເບິ່ງອັນວິດີໂອລູກສາວບໍ່? ຢູ່ໃນຢູທູບ ເຫັນແລ້ວບໍ່? ເຫັນເທື່ອ. ເອີ ໂອເຄເນາະ ນ້ອງປາເຢັງກະເກືອເປັດ ເກືອໄກ່ ເກືອໝູ ເກືອໝາ. ຫຍັງມາບໍ່ເກືອແທ້? ໝາຍັງບໍ່ໄດ້ເກີດ. ບໍ່ ມັນຕິດກັນໄປເດ້ ເກືອເປັດ ເກືອໄກ່ ເກືອໝູ ເກືອໝາ ອັນນີ້ເຂົາວ່ານະ ເຫັນບໍ່? ເຂົາມັກເວົ້າແນວນີ້ເດ້. ເກືອບໍ່ເກືອກໍຈຳເປັນໄດ້ເກືອກ່ອນແຫຼະເນາະ. ເນາະ ມື້ນີ້ບ່າວນຶກກະມາເຊີໄພຣນ້ອງເນາະ. ພໍດີມີ FC ເພິ່ນຝາກເງິນໃຫ້ບ່າວນຶກສັ່ງຊື້ຊໍ່ດອກໄມ້ນຳນ້ອງປາເຢັງເນາະ. ແຕ່ບ່າວນຶກບໍ່ໄດ້ບອກນ້ອງນະ ແບບເຊີໄພຣນ້ອງນະ. FC ເພິ່ນກໍໃຫ້ເຊີໄພຣນ້ອງປາແດ່ເນາະ. ເງິນທີ່ເຮົາມາຊ່ວຍນີ້ກໍແມ່ນຄົນຄົນດຽວກັນກັບອັນທີ່ຊື້ດອກໄມ້ນີ້ມື້ແລງນີ້ເດີ ນ້ອງປາເດີ. ໂດຍ ໃຈເດີ. ໂດຍ ໂອເຄ ເຂີນແຮງ. ດຽວ ຂອບໃຈຂອບຄຸນຜູ້ໃຫຍ່ເພິ່ນຫຼາຍໆເດີ. ຂໍໃຫ້ເພິ່ນຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ລ່ຳໃຫ້ລວຍ ເອົາໃຫ້ນ້ອງປາສ່ຳນີ້ກໍຂໍໃຫ້ກັບຄືນຫາຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນ ເປັນລ້ານໆເທົ່າເດີ. ໂອເຄ ດຽວບ່າວນຶກກັບທີມງານກໍຊິເດີນທາງກັບບ້ານກ່ອນເນາະ. ໂອເຄ ດຽວເຈີກັນໃໝ່ເນາະ ນ້ອງປາເຢັງຄົນງາມ. ບາຍບາຍ. ບາຍບາຍ. ຢູ່ດີມີແຮງເດີພີ່ນ້ອງ. ບາຍບາຍ.